ສະບາຍດີທຸກຄົນເນາະ, ມື້ນີ້ຢູ່ແຖວສີໄຄເນາະ, ເຮົາຊິມາເບິ່ງບັນຍາກາດຕອນເຊົ້າເນາະ ຢູ່ທີ່ເຊເວັ່ນເນາະ, ເຊເວັ່ນເປີດໃໝ່ເນາະ ຢູ່ແຖວຕໍ່ໜ້າສຸວັນນີເລີຍເນາະ, ຂ້າງໆ ສູນໂຕໂຍຕ້າເນາະ. ດຽວມາເບິ່ງບັນຍາກາດນຳກັນເນາະ. ອັນນີ້ເປັນສາຂາທີ 4 ແລ້ວເນາະ ຕົວນີ້ເນາະ ຢູ່ນະຄອນຫຼວງວຽງຈັນນີ້ເນາະ. ດຽວໄປເບິ່ງນຳກັນເນາະ. ອັນນີ້ເຮົາກຳລັງຂີ່ລົດລົງມາເນາະ ໃກ້ໆ ສຸວັນນີ ແລ້ວກະຕິດຂ້າງ ສູນໂຕໂຍຕ້າເນາະ ບໍລິເວນເຂດ ສີໄຄນີ້ເນາະ. ບອກທຸກຄົນ ຄົນກຳລັງແຫ່ເຂົ້າມາເນາະ. ຂ້າງໆ ໂຕໂຍຕ້ານີ້ເນາະ ມີເຊເວັ່ນເນາະ ເປີດໃໝ່ເນາະ ຕົວນີ້ເນາະ. ອັນນີ້ເປັນງານເນາະ ເພິ່ນຈັດງານເປີດໃໝ່ນີ້ເນາະ ຊິມາເບິ່ງນຳກັນ. ເພາະວ່າຜູ້ໃດມາຊ່ວງເປີດໃໝ່ນີ້ ມັນຊິມີຂອງແຈກຂອງແຖມຫຼາກຫຼາຍເນາະ ລາຍການເນາະ. ສູ່ເຂົ້າໄປທາງໃນນີ້ເນາະ ອັນນີ້ຈະເປັນລູກຄ້າເນາະ ເຂົ້າມາຮັບຊົມທີ່ເປີດເຊເວັ່ນໃໝ່ເນາະ ບອກທຸກຄົນ. ດຽວເຮົາຊິເຂົ້າໄປຖ່າຍທາງໃນເນາະ. ເຫັນບໍ່ ເປັນປ້າຍກວ້າງໆແບບນີ້ເລີຍເນາະທຸກຄົນເນາະ. ພໍດີເພິ່ນເຮັດທາງສຳເລັດ ແລ້ວກະມີການເປີດເຊເວັ່ນໃໝ່ເນາະ. ປ້າຍງາມໆເນາະ. ດຽວຊິມາເບິ່ງທາງປ້າຍທາງໜຶ່ງເນາະ. ອັນນີ້ເປັນປ້າຍຂອງເພິ່ນເນາະ ຕົວນີ້ເນາະ ພິທີເປີດຮ້ານເຊເວັ່ນອີເລເວັ່ນໃໝ່ເນາະ. ອັນນີ້ມີພະນັກງານເພິ່ນມາຖ່າຍຮູບເນາະ. ດຽວເຮົາຊິມາເບິ່ງທາງດ້ານນອກເນາະ. ທາງດ້ານນອກມັນມີຂອງແຈກຂອງແຖມເລີຍເນາະ, ຊື້ສອງແຖມໜຶ່ງເນາະ ຕົວນີ້ເນາະ. ເປັນສິນຄ້ານຳມາແຕ່ໄທພຸ້ນໝົດເນາະ ຕົວນີ້ເນາະ. ກະງາມແບບນີ້ເລີຍເນາະ. ມີເປັບຊອກເປັບຊີ ອັນນີ້ຊິເປັນປະເພດຂະໜົມເນາະ ໂກໂກ້. ອັນນີ້ຂອງຂວັນມອບໃຫ້ສຳລັບລູກຄ້າ VIP ເນາະ ຜູ້ໃດຊື້ຄົບແມ່ນເຂົາຊິ ແຈກຕົວນີ້ເນາະ. ອັນນີ້ຊິເປັນງານປ້າຍຂອງ ນົມຜົງເນາະ. ອັນນີ້ເປັນປ້າຍທາງດ້ານໃນເນາະ ຕົວນີ້ເນາະ. ສະບາຍດີ ຕອນນີ້ເຮົາກໍເຂົ້າຢູ່ທາງດ້ານໃນແລ້ວເນາະ. ອັນນີ້ເປັນເພດອາຫານການກິນນະ ຄົບຊຸດເນາະ ຄ້າຍໆກັບ ຢູ່ໄທເລີຍເນາະ ຕົວນີ້ເນາະ ມີຄົບຄື ເຊເວັ່ນຢູ່ໄທເລີຍເນາະ. ດຽວຊິມາເບິ່ງໂຊນນີ້ເນາະ ເປັນໂຊນອາຫານນະ. ເພາະວ່າສາຂາເປີດໃໝ່ເນາະ ຕົວນີ້ເນາະ. ຜູ້ໃດມາຊ່ວງນີ້ແມ່ນຈະມີຂອງແຈກຂອງແຖມເນາະ. ຕົວນີ້ຈະເປັນປະເພດນ້ຳເນາະ ນ້ຳກ້ອນ ນ້ຳເປັບຊີ. ບໍ່ ຊາຣາ ເຖົ້າແກ່ນ້ອຍ ແຊບເນາະ ຕົວນີ້ເນາະ.